ອອກຈາກນາ ບໍ່ຮູ້ຊິລົມ ຊິໂຊກຊະຕາ ຊິພັດຊິພາຈັ່ງໃດນໍ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາມຫວັງໃຫ້ແມ່ພໍ່ 400,000 ເນາະ ມີແຕ່ວ່າໃຫ້ນ້ອງຝາກຂອບບຸນຂອບຄຸນທາງພໍ່ບຸນທົງເພິ່ນແດ່ເດີ. ໂດຍ. ເອົາ. ຂອບບຸນຂອບຄຸນພໍ່ບຸນທົງ ໃຫ້ເຈົ້າ ຢູ່ດີມີແຮງ ຝາກເງິນມາໃຫ້ນ້ອງອຶ່ງນ້ອງຕັນ ເຈົ້າສຸກມຸ່ງປາດຖະໜາ ໃຫ້ເຈົ້າ ຢູ່ດີມີແຮງ ໄປໃສມາ ລວຍ. ເອົາ ເອົາຄົນລະເທື່ອກໍໄດ້. ເຮົາເວົ້າກ່ອນ. ເອົາຄົນລະເທື່ອ. ໂອເຄ. ຂອບບຸນຂອບຄຸນ ຍົກມືຂຶ້ນ. ພໍ່ບຸນທົງ ໃຫ້ຢູ່ດີມີແຮງ ຝາກເງິນມາໃຫ້ນ້ອງອຶ່ງນ້ອງຕັນເຮັດເຮືອນ ໃຫ້ເຈົ້າຢູ່ດີມີແຮງ ໄປໃສມາໃສ ໃຫ້ຄົນຮັກຄົນແພງ ສາທຸ. ສາທຸເນາະ. ເອົາ ນ້ອງຕັນ. ຂອບຄຸນເດີພໍ່ ຍົກມືຂຶ້ນ ນ້ອງອຶ່ງ. ທີ່ຊ່ອຍນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າສົມມຸ່ງປາດຖະໜາເດີ ພໍ່ບຸນທົງເດີ ໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານເດີ ສາທຸ. ສາທຸເນາະ. ເອົາ ທາງບ່າວໄລກະໃນນາມຕາງໜ້າທີ່ ຜູ້ ພີ່ນ້ອງເອີຍ ປ້າ ທາງພໍ່ລາວແທກແປ້ນລົມຢູ່ເນາະ. ແທກແປ້ນລົມບໍ່ອ້າຍ? ເອີ ແປ້ນລົມແລ້ວກະມີແຕ່ຊິໄປປາດ. ອໍ ປາດທາງໄວ້ໃຫ້ພໍ່ຊ່າງ. ໂດຍ ໂດຍ ພໍດີແຫຼະ ພໍ່ຊ່າງລາວມາ. ໂດຍ. ອີຫຍັງເດ້ບາດນີ້ ພີ່ນ້ອງເອີຍ ຄືສຽງດັງມ່ວນໆບ່ອນຢູ່ບາດນີ້ເນາະ. ມາທາງນີ້ກ່ອນບາດ. ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາມຫວັງໃຫ້ແມ່ພໍ່ ເພິ່ງພໍໄດ້ຂີ່. ເບິດລະ. ເອົ້າ ເບິດແລ້ວ. ໂດຍ. ໃຊ່ ກຳລັງມ່ວນ. ໂອ້ ສຸດຍອດ ສຽງດີເນາະ. ໂອ້ ນັກຮ້ອງຢູ່ນີ້ຕົວະນີ້. ອີຫຼີນີ້. ອ່ະ ໜີບໄມ. ໂອ້ ເອົາໃໝ່ລະ ເອົາໃໝ່ບາດໜຶ່ງ. ໂອ້ ໂອ້ ນັກຮ້ອງຢູ່ນີ້ນີ້ເນາະ. ໂດຍ ໂດຍ. ຫາກໍຮູ້ເດ້ນີ້. ຄວາມຈິງຖືກເປີດເຜີຍມື້ນີ້ເນາະ ພີ່ນ້ອງເອີຍ. ປ້າໂທ້. ສະບາຍດີເດີ. ສະບາຍດີ ເດີ. ໂດຍ. ໃຊ່ ດາວບ່າວຍັງຟັງບໍ່ຄັກເລີຍກີ້ນີ້. ຈັດໃຫ້ດູຈັກກ່ອນ. ເດັກສາວບ້ານນອກ ເຫັນເຮືອຊີວິດ ອອກຈາກນາ ບໍ່ຮູ້ຊິລົມ ຊິໂຊກຊະຕາ ຊິພັດຊິພາຈັ່ງໃດນໍ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາມຫວັງໃຫ້ແມ່ພໍ່ ເພິ່ງພໍໄດ້ຂີ່ ເມື່ອລໍວັນນີ້ໃຫ້ເປັນໃຫ້ດີ ໃຫ້ເປັນໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍຢ່າຊ້ຳຢ້ຳຢີ. ບອກກັບໃຈສູ້ເດີຊາວລາວ ໃຫ້ຂຶ້ນຫອມເອົາຄືນເມືອບ້ານເຮົາ. ສາວລາວຄົນນີ້ໃຈສູ້ພິດີ ເມື່ອຄົນຂ້າງຫຼັງລຳບາກສ່ຳໃດກະຕາມສັ່ງ. ອ່ະ ເບິດແລ້ວ. ໂດຍ. ເບິດແລ້ວ. ຕົບມື ຕົບມື ຕົບມື. ໂອ້ ເກັ່ງອີ່ຫຼີ ຄັກໆໆ. ໂອ້ ມ່ວນໆໆເນາະ. ແມ່ນ. ໂອ້ ເຈົ້າໄປໄດ້ຍິນມາແຕ່ໃສລະເພງນີ້? ຢູ່ໂທລະສັບໝູ່. ໂທລະສັບໝູ່. ໂດຍ ແລ້ວກໍຮ້ອງ. ໂອ້ ໂອ້ ໄດ້ຍິນນຳໂທລະສັບໝູ່ກໍຮ້ອງໄດ້ເລີຍ. ໂດຍ. ຫ້ວຍ ຄືເກັ່ງເລີຍບໍ່? ກະໄປເທື່ອລະຄວາມເລີຍ ບັດຖືກບໍ່ຖືກ. ໄດ້ຈັກເພງຫັ້ນນະລະ? ບາດໄດ້ ບາດ ໄດ້ ບາດບໍ່ໄດ້ເນາະ. ໄດ້ເພງດຽວນີ້. ໂດຍ. ໂອ້ ເພງຕົວໜຶ່ງຢ້ານມັນບໍ່ຖືກນະເຮົາ. ເອີໆ ບໍ່ຖືກກໍຮ້ອງເອົານະ. ເພາະວ່າຖ້າວ່າມີໂທລະສັບນີ້ຄືຊິໄດ້ຫຼາຍຢູ່ເນາະລະເນາະ. ໂດຍ. ເພາະວ່າໜຶ່ງມານີ້ ນ້ອງເພິ່ນນະອາໄສແບບໄປຈຳນຳ ໄປເບິ່ງນຳໝູ່ແຫຼະ ພໍ່ແມ່ພີ່ນ້ອງເອີຍ. ໂທລະສັບໝູ່ ແລະ ຫາກະ ອັນນີ້ກໍຖືວ່າເປັນພອນສະຫວັນໃນໂຕຂອງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ໂດຍ. ເດີ ເຈົ້າຮູ້ໂຕຢູ່ບໍ່? ຮູ້ໂຕຢູ່ວ່າຕົວເອງມີພອນສະຫວັນ. ຖ້າວ່ານ້ອງເພິ່ນນະຢູ່ທີ່ວ່າປະເທດໄທ ຫຼືວ່າແບບຢູ່ໃນຕົວເມືອງ ມີໂອກາດ ໂອ້ ເປັນດາວລຸ້ງທີ່ວ່າພຸ່ງແຮງເລີຍນີ້ ໜ້າຈະໄປໄດ້ດີເນາະ. ແມ່ນ ໜ້າຈັບຕາມອງ. ຖ້າເປັນຢູ່ປະເທດໄທນີ້ ຖ້າວ່າເຮົາປ່ອຍຄລິບນີ້ລົງໄປນີ້ ມີແມວມອງເຂົ້າມາແລ້ວນີ້ ເພິ່ນເອົາໄປປັ້ນແລ້ວນີ້. ເພາະວ່ານ້ຳສຽງ ຫຼືວ່າຫຍັງນີ້ ບໍ່ໄດ້ແມ່ນວ່າຍ້ອງເດີ ພໍ່ແມ່ພີ່ນ້ອງ ຕາມທີ່ວ່າໄດ້ຟັງ ແລ້ວກະໄດ້ເບິ່ງຫຼາຍໆຄົນ ບ່າວບີກໍມັກເບິ່ງຢູ່ໄດ໋ ແບບເດັກນ້ອຍຮ້ອງເພງ ແບບລາຍການຊຸບເປີເທັນບໍ ອີ່ຫຍັງບໍຫັ້ນນະ. ຈົນມາພໍ້ແບບນ້ອງເພິ່ນສຽງສົດໆເລີຍ ບໍ່ມີຫຍັງກັ່ນຕອງ ກໍຖືວ່າ ໂອ້ ລູກຫຼິ້ນລູກຄໍຫຍັງກະໄດ້ເບິດໄດ໋ນີ້. ນ້ອງເດ້ ນ້ອງເດ້? ບໍ່ໄດ້ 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 ຮ້ອງບໍ່ຖືກ ຮ້ອງບໍ່ໄດ້. ຖ້າວ່າຢູ່ໃນຕົວເມືອງໃຫຍ່ນີ້ຊິມີໂອກາດ ແຕ່ວ່າເຈົ້າຢ່າຖິ້ມມັນເດີລະເດີ. ອັນນີ້ມັນຄືສິ່ງທີ່ພະເຈົ້າມອບໃຫ້ເຈົ້າເດີ. ໂດຍ ອັນນີ້ມັນຄືເປັນພອນສະຫວັນໃນໂຕເຈົ້າ ທີ່ມັນຕິດໂຕເຈົ້າມາໂດຍທີ່ວ່າ ແບບ ຊິວ່າແນວໃດວະ ມັນມີໃນໂຕນະ. ໂດຍ ເປັນຄວາມສາມາດພິເສດທີ່ວ່າພັນຄົນໝື່ນຄົນຊິມີຄົນໜຶ່ງແບບນີ້. ແມ່ນໆ ແມ່ນ ມັນບໍ່ໄດ້ສຽງດີທຸກຄົນເດ້. ຫາຊິຮູ້ໄດ໋ນີ້ ເຮັດເຮືອນຊິແລ້ວເປັນດັງໄດ໋ນີ້. ໂອ້ ບໍ່ຮ້ອງໃຫ້ລະວ່າພັງເລີຍເນາະ. ໂດຍ ຫາກໍຊິຮູ້. ຫາຊິຮູ້ ຖາມເພິ່ນຢອກໆ ຊື່ກິນວ່າ ໃສນະ ເຮົາເປີດເພງເນາະ ແລ້ວເພິ່ນແບບຮ້ອງຕາມໜ້ອຍໜຶ່ງຫັ້ນ. ໂດຍ ໂອ້ ວ່າ ເຈົ້າກໍຮ້ອງເປັນບໍ່ລະ? ໂດຍ ພໍໄດ້ຢູ່ເພິ່ນວ່າ. ຮ້ອງເພິ່ນ ໂອ້ ບໍ່ໄດ້ພໍໄດ້ເດ້ນີ້ວ່າ. ສຽງດີເນາະ ສຽງດີເລີຍນີ້. ຄັນແມ່ນຢູ່ປະເທດໄທນີ້ ໂອ້ ປ່ອຍຄລິບນີ້ອອກໄປນີ້ ນຳຮອດເຈົ້າ ເຈົ້າໄດ້ນີ້. ເຈົ້າຕ້ອງກັບໄປຮຽນນຳ ແມ່ນ ຫາຄວາມຮູ້ສຶກສາໄປນຳ. ແມ່ນ ຄັນຈະຖິ້ມການຮຽນນຳກະຄືວ່າຫັ້ນແຫຼະ. ແມ່ນ ຖືວ່າຢ່າຖິ້ມມັນເດີລະໂຕນີ້ເດີ ມີແຕ່ຝຶກຮ້ອງ ພະຍາຍາມ ຝຶກກໍຄືວ່າແຫຼະ. ອັນໂລກໂຊຊຽວ ໂທລະສັບມັນບໍ່ມີເນາະ ພີ່ນ້ອງເອີຍ. ຂະໜາດວ່າບໍ່ມີໂຊຊຽວເນາະ. ຖ້າວ່າມີໂທລະສັບນີ້ຄືຊິໄດ້ຫຼາຍເພງຢູ່ເນາະ. ໂດຍ ໂອ້ ແບບນີ້ເດີ ໜຶ່ງມານີ້ ຖ້າວ່າມີໂທລະສັບເນາະ ພໍ່ແມ່ພີ່ນ້ອງເນາະ ນ້ອງເພິ່ນນີ້ແບບຫຼິ້ນຕິກຕັອກ ຫຼືວ່າເຟສບຸກ ແບບຖ່າຍລົງໃນນີ້ ອໍ ເຕັມຄົນເຂົ້າມາໄລຄ໌ ຄອມເມັນ. ເຕັ້ນເປັນບໍ່? ເຕັ້ນໃນຕິກຕັອກເປັນບໍ່? ບໍ່ເປັນ ບໍ່ເປັນ. ໂດຍ ໜຶ່ງມານີ້ນ້ອງເພິ່ນ ຍັງບໍ່ມີໂທລະສັບ ມີແຕ່ໄປຫາຍິງກົບຍິງຂຽດແລ້ວຄ່ຳ ກັນກົບກັນຂຽດ. ມື້ແລງກໍໄປ. ມື້ແລງກໍໄປບໍ່? ມື້ແລງກໍໄປອີກ. ໂດຍ ກ້ານຫຼາຍໆເດີ ຊິມາກິນນຳເດີ. ໂດຍ ເກັ່ງຫຼາຍ ເກັ່ງຫຼາຍ ເກັ່ງ ເກັ່ງ. ໂອ້ ຫາກະຮູ້ ເຮັດເຮືອນໃຫ້ຈົນຊິແລ້ວເປັນຫຼັງ. ເອົ້າ ຈິງໆ ຫາກະເປີດເຜີຍ ຖ່າຍຄລິບພໍແລ້ວຢູ່ ສຽງບ່ອນໆຢູ່. ເອົ້າ ອີຫຍັງນ້ອງບີ ກຳລັງນັ້ນຕັດຄລິບກັບນ້ອງເພິ່ນຢູ່. ໂອ້ ກໍເລີຍເປີດສຽງເພງໃຫ້ເພິ່ນຟັງ ໜ້ອຍໜຶ່ງ ເພິ່ນວ່າຮ້ອງຕາມວ່າ ໂອ້ ວ່າ ເຈົ້າກໍເປັນບໍ່ລະວ່າ ພໍໄດ້ຢູ່ເພິ່ນວ່າ ພໍໄດ້ຢູ່ວ່າ ພໍໄດ້ຢູ່ຕິ. ບໍ່ຈັກຊາເຜັດໃນຕົ້ມບໍ່ພີ່ນ້ອງເອີຍ. ຂອງແທ້ໄດ໋ນີ້ນະ. ຂອງແທ້ເລີຍເນາະ. ແມ່ນ ໂອ້ຍເນາະ ຖ້າວ່າມີໂອກາດເນາະ ແບບຜູ້ໃຫຍ່ເພິ່ນຕິດຕໍ່ມານີ້ ມາ ນ້ອງຕັນສົນໃຈມາຢູ່ຄ້າຍເພງພີ່ໄໝຄັບ? ພີ່ສົນໃຈໃນຕົວນ້ອງ ຈະໄປໄໝ? ເນາະ. ສົມມຸດ ອັນນີ້ເປັນເລື່ອງສົມມຸດເດີ ຖ້າວ່າມັນເປັນຈິງກໍພາວະນາ ດີເນາະ. ແມ່ນ ຖືວ່າປ່ຽນຊີວິດເຈົ້າເລີຍເດ້. ໄປບໍ່? ໄປບໍ່ລະ? ກໍຍັງບໍ່ຮູ້ເນາະ. ໂດຍ ຖ້າຕັດສິນໃຈອີກບາດໜຶ່ງ ແຕ່ວ່າອັນນີ້ມັນຄືພອນສະຫວັນໃນໂຕເຈົ້າເດີລະເດີ. ໂດຍ ເວລາທີ່ວ່າເຮົາສະແດງອອກບໍ່ຕ້ອງອາຍເດີ ຂອງເຮົາມີ ເຮົາມີດີໃນໂຕເຮົາຢູ່ແລ້ວ ເຈົ້າບໍ່ຕ້ອງອາຍທີ່ຈະກ້າສະແດງອອກເດີຫຼາຍເດີ. ຂອງດີເຮົາຕ້ອງງັດອອກມາໂຊ ເພື່ອໂຊສັກກະຍະພາບໃນໂຕເຮົາ ໃຫ້ຜູ້ຄົນເຫັນ ແມ່ນ ໃຫ້ຜູ້ຄົນຮັບຮູ້ວ່າເຮົາມີດີເດີຫຼາຍເດີ. ໂດຍ ເຈົ້າບໍ່ຕ້ອງອາຍ ເພາະວ່າຊຸມື້ນີ້ໂລກມັນກວ້າງ ໂລກມັນກວ້າງ ເພິ່ນເຫັນໄດ້ງ່າຍ ແລະຄົນເກັ່ງຢູ່ໃສໃຜກໍຕ້ອງການເດີລະ. ຈື່ຄຳໄອ້ບີເວົ້າໄວ້ ເວລາທີ່ວ່າມີແບບ ສົມມຸດບ່າວລີບໍ່ ຫຼືວ່າໃຜທີ່ວ່າທີມງານເຂົ້າມາ ໂອ້ ວ່າເຫັນຄລິບນີ້ອອກໄປ ຮ້ອງເພງໃຫ້ຟັງແດ່ວ່າ ນ້ອງບໍ່ຕ້ອງອາຍທີ່ເຈົ້າແບບຈະຮ້ອງສູ່ເຂົາເຈົ້າຟັງ. ຄັນເປັນໄປໄດ້ ຟ້ອນນຳ ໂຊສຸດຄວາມສາມາດເຮົາເລີຍ ເຮົາມີ ຮ້ອງນຳ ຟ້ອນນຳ ມາເບິດ. ໂດຍ ມື້ນັ້ນນ້ອງຕັນຮ້ອງ ແລ້ວກະນ້ອງມີນະເຕັ້ນ ແລ້ວກະພາກັນເຕັ້ນ ແລ້ວກະຮ້ອງໃສ່ກົງແກ້ວ ແລ້ວກະນ້ອງຕັນເປັນຜູ້ຮ້ອງ ປ່ຽນກັນຮ້ອງ. ນ້ອງຕັນເປັນຄົນຟ້ອນໄດ້ຊະເດີ. ໂອ້ຍ ນ້ອງມີຟ້ອນຄັກ ຟ້ອນກໍໄດ້ ຟ້ອນກໍໄດ້. ລອງ ລອງ ລອງ. ແຕ່ວ່ານ້ອງເພິ່ນນີ້ຖືວ່າສຸດຍອດໄປ. ໂດຍ ສຽງໂອເຄຢູ່. ໄປເບິ່ງດູ ໄປເບິ່ງ ໂທລະສັບບ່າວໄລກໍ ໂອ້ຍ ໂອ້ຍ ເດ້ງຢູ່ວ່າ ຍັງໄດ້ຢູ່ວ່າ ຍັງໄດ້ຢູ່ ຮອບນີ້ຍັງໄດ້ຢູ່ ເພິ່ນຖ່າຍຄລິບເຮືອນກີ້ນີ້ເນາະ ຈົນຊິປິດຄລິບແລ້ວ ໂດຍ ພີ່ນ້ອງເອີຍ ເລີຍກໍ ຈົນຊິປິດຄລິບເດ້ງອອກ ໄດ້ຖ່າຍໃໝ່ອີກ ນັ່ງເຝົ້າກັນ ອີ່ຕົ້ນໄດ້ຢາກຖືກເລກເດ້ ຊື້ໃຫ້ເລີຍເນາະ ໂດຍ ຊື້ໃຫ້ເດີ ເດ້ງ ເດ້ງເລີຍແຫຼະໂທລະສັບ ເພາະວ່າຍັງ ໂອ້ຍ ໜຶ່ງມານີ້ ໂທລະສັບນີ້ກໍເປັນສ່ວນທີ່ສຳຄັນໃນການອັດຄລິບ ແມ່ນໆ ພີ່ນ້ອງ ຖ້າວ່າເຮົາໃຊ້ລຸ້ນທີ່ມັນບໍ່ດີປານໃດ ມັນກະປະສິດທິພາບໃນການໃຊ້ງານນັ້ນແຫຼະ ມັນກະ ໂດຍ ຕາມລາຄາມັນນັ້ນແຫຼະເນາະ ແມ່ນ ຖ້າວ່າດີແທ້ກະ A24 A25 ປະມານນີ້ ແມ່ນ S ໄດ້ S23 ກໍໂອເຄແລ້ວນະ ອ້າຍ ຕົ້ນເພິ່ນຢູ່ກີ້ນີ້ ໂອ້ຍ ເຫື່ອໄຫຼໄຂ່ຍ້ອຍວ່າ ໂອ້ຍ ມາເບິ່ງບັດຈໍດຳຄືລືຢູ່ ບໍ່ໄດ້ ໂອ້ຍ ວ່າພີ່ນ້ອງ ເພິ່ນໄດ້ຖ່າຍໃໝ່ໄດ້ນີ້ ພໍດີມາກໍເຫັນນ້ອງໆກຳລັງນັ່ງລົມກັນ ໂດຍ ທີແລກວ່າຊິປິດຄລິບເມືອເລີຍລະ ເສຍໃຈພີ່ນ້ອງ ບໍ່ໄດ້ ສູ້ໆ ສູ້ໄປນຳກັນເນາະ ໂອ້ ເກັ່ງຫຼາຍ ເກັ່ງຫຼາຍເດີຫຼາຍເດີ ໂດຍ ຊົມເຊີຍ ສຸດຍອດເນາະ ສຸດຍອດ ບໍ່ຮູ້ ແລ້ວກໍບໍ່ເຄີຍໄດ້ຍິນແບບນີ້ມາກ່ອນ ຈົນມາເຫັນນີ້ແຫຼະ ຖືວ່ານ້ອງເພິ່ນບໍ່ຮູ້ດອກວ່າເພິ່ນມີຄວາມສາມາດສ່ຳໃດ ແຕ່ວ່າ ໂດຍ ຕາມທີ່ວ່າພວກເຮົາເນາະ ໃນນາມທີ່ວ່າມີໂຊຊຽວ ແລ້ວກໍຮູ້ເຫັນຫຼາຍໆ ໂດຍ ຢ່າງ ແມ່ນ ປະເມີນໄດ້ເລີຍວ່າ ອັນນ້ອງທີ່ເພິ່ນຮ້ອງເພງນີ້ກໍບໍ່ແມ່ນຊິປະມານນີ້ບໍ່? ປະມານນ້ອງຕັນນີ້ບໍ່ຈະ ແບບຕາມລາຍການນີ້ ແບບວ່າ ແມ່ນໆໆ ແບບວ່າ 11 ປີ ເຈົ້າເທົ່າໃດຊະເຈົ້າ? ເຈົ້າກໍ 11 ແຕ່ວ່າ ໂດຍ ແຕ່ລາວນະແບບວ່າ ຮ້ອງສູງ ໂຍງ ແລ້ວກະຫ້ອງ ມ.6 ເຂົ້າໂຮງຮຽນ 11 ເພິ່ນຢູ່ໃສນະ? ຢູ່ບ້ານຄືຍານາງນີ້ແຫຼະ ຢູ່ແຖວສະຫວັນນີ້ມັ້ງບໍ່? ແລ້ວກະລາວ ແຕ່ວ່າລາວໄປຮຽນຢູ່ໄທບໍ່? ໂດຍ ລາວໄປຮຽນຢູ່ໄທ ເພາະ ມີຄົນເອົາໄປ ຄືແນວນີ້ແຫຼະນີ້ ຄືແບບນີ້ແຫຼະ ເພິ່ນເຫັນຄວາມສາມາດ ພໍ່ພູກັບແມ່ເຜິ້ງ ເຈົ້າກໍຊິໄປບໍ່ລະ? ໄປບໍ່? ຄັນມີຜູ້ໃຫຍ່ເພິ່ນ ໄປບໍ່? ພາໄປ ໄປ ຮະ? ໄປ ໂດຍ ຖ້າອ້າຍບີ້ນີ້ຊິຕອບແບບບໍ່ລັງເລໃຈເລີຍ ໄປ ອ້າຍບີ້ ໄປ ຖືວ່າໄປເປີດປະສົບການໃໝ່ ໆ ແມ່ນ ມັນຊິດີກ່ອນທີ່ວ່າ ດີກວ່າຈຸດທີ່ເຮົາຢູ່ຢູ່ແລ້ວ ເພາະວ່າຖ້າວ່າ ອ້າຍບີ້ນີ້ເຊື່ອໝັ້ນໃນໂຕນ້ອງເດີຫຼາຍເດີ ວ່າເຈົ້ານີ້ ຖ້າວ່າເຈົ້າໄດ້ຮັບໂອກາດນັ້ນນີ້ ເຈົ້ານີ້ຊິເປັນຄົນໜຶ່ງທີ່ແບບໂດ່ງດັງ ແລ້ວກໍມີຄວາມສາມາດ ແມ່ນ ແຕ່ວ່າດັງກໍຢ່າລືມສູ່ອ້າຍເດີ ຢ່າລືມອ້າຍບີ້ໄດ໋ ໃຜອັນນີ້ວະ ໂອ້ຍ ວ່າ ໂອ້ຍ ເຫັນເຈົ້າໄດ້ດີ ພວກອ້າຍກໍຍິນດີນຳແຫຼະເດີຫຼາຍເດີ ໂດຍ ເຫັນໃນທາງກໍທັກແດ່ເດີ ຂໍໄດ້ທັກເດີ ໂດຍ ອ້າຍບີ້ໄປໃສນະ? ໂອ້ຍ ໄປຫາຖ່າຍຄລິບນີ້ແຫຼະວ່າ ນ້ຳ ນ້ອງຕັນຊື້ມາຝາກເດີ ນີ້ ໂອ້ຍ ເນາະ ນອນຝັນເລກຮອດເລກຫົກໂຕ ໂດຍ ຄວາມດີມົກດີໃຈ ກໍຖືວ່າ ອັນນີ້ກໍເວົ້າບໍ່ໄດ້ເດ້ ເວົ້າຫຼິ້ນໆຈັກໜ້ອຍ ເພາະວ່າມື້ອື່ນວ່າ ບ່າວໄລຄັບ ສົນໃຈນ້ອງຄົນນີ້ ບໍ່ແນ່ ບໍ່ແນ່ນະ ພີ່ນ້ອງ ແມ່ນ ມັນບໍ່ແນ່ ບໍ່ແນ່ ຄົນເກັ່ງນີ້ ອີ່ຫຍັງກໍເກີດຂຶ້ນໄດ້ເນາະ ຢູ່ໃສໃຜກໍຕ້ອງການຄົນເກັ່ງນີ້ ແລ້ວກໍຄົນ ມີຄວາມສາມາດ ຄົນມີຄວາມສາມາດ ຍັງນ້ອຍອີກບາດນີ້ ຖືກຕາມຫຼັກການທີ່ວ່າຄ້າຍໃຫຍ່ໆ ແມ່ນ ເພິ່ນຕ້ອງການແບບນີ້ ແລ້ວກໍຄົນຮູ້ຄວາມອີກ ບໍ່ດື້ ຮັບປະກັນເລີຍວ່າບໍ່ດື້ ຕາມທີ່ວ່າສະແກນ ບ່າວບີ້ນີ້ໄປເຫັນເດັກນ້ອຍມາຫຼາຍແລ້ວ ພໍ່ແມ່ພີ່ນ້ອງເອີຍ ຮູ້ເບິດ ແມ່ນ ເຂົ້າໄປຈັບ ເຂົ້າໄປໃກ້ຫຍັງປະມານນີ້ກະຮູ້ເບິດວ່າ ຜູ້ນີ້ເປັນຈິດໃຈໃຈຄໍເປັນແນວໃດ ຄືທາງນ້ອງບີ້ນີ້ມັກຫຼິ້ນກັບເດັກນ້ອຍ ໂດຍ ພີ່ນ້ອງເອີຍ ຫຍອກເກັ່ງ ຈະຮູ້ເບິດ ຈະສະແກນໄດ້ເລີຍວ່າ ຜູ້ນີ້ມັກແບບໃດ ເວົ້າແນວໃດ ຈະຕາມນ້ຳໄປໄດ້ເບິດ ເຂົ້າກັບເດັກນ້ອຍໄດ້ ແມ່ນ ແຕ່ວ່າທາງບ່າວໄລນີ້ ເດັກນ້ອຍຊິບໍ່ກ້າຫຍອກນຳ ໜ້າໂຫດ ໜ້າໂຫດ ກໍຖືວ່າ ໂດຍ ຕັ້ງໃຈລະ ຝຶກ ຕໍ່ຍອດໄປເລື້ອຍໆເດີຫຼາເດີ ໂດຍ ກະໜຶ່ງມານີ້ມັນກໍຍາກນຳ ບໍ່ມີໂທລະສັບນີ້ແຫຼະເນາະ ແມ່ນໆ ຈັກຊິໃຫ້ນ້ອງເພິ່ນໄປຝຶກແນວໃດ ກໍຖ້າວ່າມີໂທລະສັບນີ້ຖືວ່າຊິໂອເຄຢູ່ເນາະຫຼາເນາະ ໂດຍ ກໍບໍ່ເປັນຫຍັງ ເຮົາກໍ ມີກໍຊິໄດ້ຍາດກັນເບິ່ງອີກແລ້ວນີ້ເນາະ ຄັນມີກໍຕ້ອງສອງໜ່ວຍແມ່ນບໍ່? ຢາກໄດ້ບໍ່ໂທລະສັບ? ຢາກໄດ້ ຢາກໄດ້ ຄັນໄດ້ແລ້ວຊິເອົາໄປເຮັດແນວໃດ? ໄປເບິ່ງ ໄປເບິ່ງ ໂດຍ ເບິ່ງໄປໄດ້ນະ ສຶກສາບໍ່? ແບບເບິ່ງເຂົາຮ້ອງເພງ ເບິ່ງຮ້ອງເພງ ໂດຍ ຮຽນໜັງສື ວ່ານີ້ກະບ່າຍ ບ່າວຕ້າວ່າເປັນບໍ່ຮ້ອງເພງ? ເປັນ ເປັນນີ້ກະຂຶ້ນໃນເທິງຖຽງບໍ່ຮ້ອງນະ ອັດໄວ້ຮອດລົດ ບາດແລ້ວເຈົ້າຮ້ອງໃຫ້ລາວຟັງບໍ່? ໂດຍ ລ້ວກໍໄປຮອດລົດວ່າພັງ ເພງພັງ ແລ້ວກໍຢາກຫົວແລ້ວ. ບາດແລ້ວລາວອອກເມືອເລີຍ. ແລ້ວກໍຮ້ອງ ຮ້ອງແລ້ວລາວກໍອອກເມືອ. ຮ້ອງຍັງບໍ່ສຸດອ່ະ. ລາວກຳລັງຊິຈົບຄລິບແຫຼະ. ໂອ້ ກໍຖືວ່າດີ ພໍ່ເປັນຮັກເອົາຮູ້ໄປພີ່ນ້ອງເອີຍ ເພັດໃນຕົ້ມອັນນີ້ແຫຼະ ເພິ່ນເອີ້ນວ່າເພັດໃນຕົ້ມ ມີຄວາມສາມາດ ແຕ່ວ່າບໍ່ມີເວທີທີ່ຈະສະແດງອອກໄດ້ ມີຂອງດີ ແຕ່ວ່າບໍ່ໄດ້ຮັບໂອກາດດີໆ ທີ່ວ່ານ້ອງເພິ່ນຄວນໄດ້ຮັບເນາະ. ກໍບໍ່ເປັນຫຍັງ ເຮົາກໍສູ້ໃນແບບຂອງເຮົາ. ບໍ່ມີໃຜຮູ້ເນາະ. ແມ່ນ ບໍ່ມີໃຜຮູ້ ບໍ່ມີແສງສະຫວ່າງມາຫານະ ສະຫວ່າງເນາະ. ກໍຖ້າວ່າມື້ນີ້ເນາະ ຖ້າວ່າຜູ້ໃຫຍ່ໃຈດີ ຫຼືວ່າຖ້າວ່າມີໂອກາດເນາະ ຄ້າຍໃຫຍ່ດັງໆ ຖືວ່າໄດ້ມາເບິ່ງຄລິບນີ້ກໍພິຈາລະນານ້ອງແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ສ່ຽງເພິ່ນເບິ່ງເນາະ. ເອີ ແມ່ນວ່າຜ່ານບໍ່ ພໍປັ້ນບໍ່ຜູ້ນີ້. ກໍສຳລັບທີ່ວ່າບອບບີ້ເຄີຍຟັງຫຼາຍໆເນາະ ເດັກນ້ອຍ ແບບບອບບີ້ມັກເບິ່ງຕະຫຼອດໄດ໋ ແບບເດັກນ້ອຍ ແບບລາຍການຊຸບເປີເທັນອີ່ຫຍັງປະມານນີ້ນະ. ໂດຍ ກະອັນນີ້ມັນສຽງສົດໆເລີຍເດີ ພໍ່ແມ່ພີ່ນ້ອງ ບໍ່ໄດ້ມີແບບເອຟົງເອເຟັກອີ່ຫຍັງເລີຍໄດ໋ ສຽງສົດໆ ສຽງສົດ ກາງທົ່ງນາ ທ່າມກາງທົ່ງນາ ທຳມະຊາດແບບບ້ານໆເຮົາເລີຍ ສົດໆ ອອກຈາກໃຈເລີຍກະ ຍັງເຂີນໆຢູ່ໄດ໋ນີ້ ຍັງປ່ອຍມັນໄດ້ບໍ່ໄດ້ເຕັມທີ່. ແມ່ນໆ ຍັງເຂີນໆຢູ່ ຖ້າວ່າເຕັມທີ່ນີ້ຊິແບບໂຫດກວ່ານີ້ ເບິ່ງນີ້ ລູກຫຼິ້ນ ຫຼືວ່ານ້ຳສຽງທີ່ວ່າເພິ່ນປ່ອຍມາ ມີສຽງຂຶ້ນສຽງລົງ ຄ່ອນຂ້າງວ່າລະອຽດເລີຍແຫຼະ. ກໍຖືວ່າມີປະສິດທິພາບ ຖືວ່າມີຄຸນນະພາບມັນແຫຼະ. ເອີ ເວົ້າງ່າຍໆກະ ຈັ່ງໃດກະສູ້ໆຫຼາຍໆເດີ. ໂດຍ ຫວັງ ອ້າຍບີ້ຫວັງວ່າ ແລ້ວກໍພາວະນາວ່າມື້ໜຶ່ງຊິມີແສງສະຫວ່າງສ່ອງມາເຖິງເຈົ້າ ແລ້ວກໍເຈົ້າຊິໄດ້ຮັບໂອກາດນັ້ນ ແລ້ວກໍເຮັດໃຫ້ຊີວິດເຈົ້າດີຂຶ້ນແນ່ນອນ ຖ້າວ່າເຈົ້າໄດ້ຮັບໂອກາດນັ້ນ ຕາມທີ່ວ່າອ້າຍບີ້ຄິດໄວ້ໄດ໋. ແຕ່ຖ້າວ່າບໍ່ໄດ້ມີກໍບໍ່ຕ້ອງເສຍໃຈ ເຮົາກໍຢູ່ແບບເຮົາຫຼາຍໆເດີ. ລອງໄປຫາຂຸດກົບຂຸດຂຽດໄປນີ້ແຫຼະ. ຮ້ອງໃຫ້ກົບຂຽດຟັງ ເນາະ ຮ້ອງໃຫ້ກົບຂຽດຟັງເນາະ. ແລ້ວກໍໄປກັນຂຽດກໍຮ້ອງກັບນ້ອງເພັດ ນ້ອງເພັດກໍສອນນຳ. ນ້ອງ ນ້ອງເພັດກໍຮ້ອງເປັນບໍ່? ເປັນ ກໍຕາມຫຼັງ. ແບບວ່າ ແຕ່ວ່າມ່ວນ ມ່ວນສ່ຳນີ້ຢູ່ບໍ່ເນາະ? ແຕ່ວ່າສຽງນ້ອງເພິ່ນໂອເຄຢູ່ແຫວະພີ່ນ້ອງເອີຍ ໂດຍ ສຳລັບບໍ່ຫຼາຍຟັງເນາະ. ແມ່ນ ໜ້າປັ້ນເດ້. ເປັນແຕ່ກ່ອນດຽວນີ້ບໍ່? ຢ້ານກ່ອນທີສອງ ຢ້ານມັນບໍ່ຖືກ. ບໍ່ຖືກກໍຮ້ອງເອົານະ. ເອີ ລອງເລີຍ ລອງເບິ່ງດູຈັກທ່ອນໜຶ່ງ ຈະເປັນເພງຫຍັງ? ເພງ ລອງເບິ່ງໂລດ ບໍ່ຕ້ອງອາຍລະ ບໍ່ຕ້ອງກ້າສະແດງອອກນະ ເພາະວ່າເຮົາມີຂອງດີ ບໍ່ຕ້ອງອາຍດອກ. ເອີ ເຮົາຕ້ອງງັດອອກມາໂຊເບິດເດີ. ມັນໜ້ອຍໜຶ່ງໄດ້ເພງ. ເອີ ເອົາເລີຍ ເອົາເລີຍ ເລີ່ມ ໜຶ່ງ ສອງ ສອງ. ມາຂໍແລ້ວຄືເປັນແນວໃໝ່ ມາຂໍແລ້ວຄືເປັນແນວໃໝ່ ແມ່ລອງແມ່ລັກດຽວ ຄົນດຽວກໍໃຄ່ຈະສູ້ ລັກດຽວຄືພີ່ເທົ່ານັ້ນ ຜູ້ຊາຍເຈົ້າອື ຄືພີ່ຄົນດຽວ. ໝົດເທົ່ານີ້. ໂອ້ ແບບມີລູກຫຼິ້ນອີກໄດ້ແບບ ເອີ ໂອ້ ມັນຫຼາຍຢູ່ ມັນລືມ. ເອີ ມັນລືມເນາະ. ແມ່ນ ເພາະວ່າ ຄືວ່າເດ້ ເພື່ອຊິໄດ້ເບິ່ງໂທລະສັບນຳໝູ່ກໍເປັນທິດເປັນເດືອນເປັນປີ ຈຶ່ງໄດ້ເບິ່ງເທື່ອໜຶ່ງ. ແມ່ນໆ ມັນບໍ່ຄືແນວຈັບມາປຶບ ເປີດໂລດແລ້ວນີ້ ຢາກຟັງເພງຫຍັງ ເບິ່ງອີກກ່ອນ. ເອີ ເດ້ງອີກແລ້ວບໍ່ຈັກ ເດ້ງອີກນີ້ເຊົາແລ້ວຂ້ອຍ. ຍັງໄດ້ຢູ່ຕິ? ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອ້ຍ ອີ່ຕົ້ນນະເນາະ. ກໍຖືວ່າດີຫຼາຍ ສຸດຍອດແລ້ວມື້ນີ້ ເກັ່ງຫຼາຍ ເກັ່ງຫຼາຍ ເກັ່ງ ເກັ່ງເນາະ. ແມ່ນ ເອົາ ຮ້ອງອີກຈັກທ່ອນດູ ເພງໂຕເຈົ້າຮ້ອງແລກໆ ຮະ ດຽວລະບ່າວ ຢູ່ໃນຄຳຝັນນະ. ແມ່ນ ດຽວລະບ່າວມີລາງວັນໃຫຍ່ມາ ເອີ ບອກມາແຈ້ງມານີ້. ໂອ້ ລາງວັນຫຍັງເດ້ນະ? ຈັ່ງວ່າ ຖ້າລຸ້ນກັນເບິ່ງເນາະ. ໂດຍ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ເຕີມຫວັງໃຫ້ແມ່ພໍ່ ຍອດ ເພິ່ງພໍໄດ້ຂີ່. ເອີເນາະ ຕຳບິດມັນແນວໃດວະ? ລືມລະ ຕຳບິດມັນເນາະ. ສາວລາວຄົນນີ້ ເອີ ສາວລາວຄົນນີ້ໃຈສູ້ພີ່ດີ. ລັດໄດ້ນີ້ ນິໄສດີ. ເອົາໄວ້ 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 ເອົາໄວ້. ສາວລາວຄົນນີ້ເດ້ ຊິສູ້ຜິດດີ ເມື່ອຄົນຂ້າງຫຼັງ. ໂອ້ ຜູ້ນັ້ນກໍສຽງດີຢູ່ເດ້ນີ້ເນາະ. ບໍ່ຮູ້ຊິລົ້ມ ຊິໂຊກຊະຕາເດ້. ແຕ່ວ່າຕຳອິດນີ້ນະ ລືມອີກແລ້ວ. ເອົາເລີຍ ເຮົາກໍລືມຄືກັນ. ເດັກສາວ ເອົາໃໝ່ ເອົາໃໝ່ ເອົາໃໝ່. ເດັກສາວບ້ານນອກ ເຫັນເຮືອຊີວິດ ອອກຈາກນາ ບໍ່ຮູ້ຊິລົ້ມ ຊິໂຊກຊະຕາ ຊິພັດຊິພາຈັ່ງໃດນໍ ຢູ່ໃນຄວາມຝັນ ມີບ້ານງາມໆໜຶ່ງຫຼັງ ລົດຈັກໜຶ່ງຄັນ ຕາມຫວັງໃຫ້ແມ່ພໍ່ ເບິ່ງພໍໄດ້ຂີ່ ເມື່ອໂລກບໍ່ທໍ້ ເມື່ອວັນລໍ ຫັ້ນເປັນໃຫ້ດີ ມີແອບຮ້ອງໄຫ້ ເມື່ອເຈົ້ານາຍຢ່າຊ້ຳຢ້ຳຢີ ບອກກັບໃຈສູ່ເດີສາວລາວ ໃຫ້ຂຶ້ນຫອມເອົາ ຄືນເມືອບ້ານເຮົາ ສາວລາວຄົນນີ້ໃຈສູ້ຜິດດີ ເມື່ອຄົນຂ້າງຫຼັງລຳບາກສ່ຳໃດ ກະຕາມສັ່ງ. ຈົບ. ຈົບ. ໂດຍ ໂອ້ ຕົບມື ຕົບມື ຕົບມືເນາະ. ເອົາ ບາດນີ້ເນາະ. ໂດຍ. ລາວບ່າວຟັງເພງເຈົ້າແລ້ວ ເຈົ້າມາຟັງລາວບ່າວເດີບາດນີ້ເດີ. ໂດຍ. ລາວບ່າວບໍ່ໄດ້ຮ້ອງເພງດອກ. ລາວບ່າວຊິມາແຈ້ງຂ່າວດີເນາະ. ໂດຍ. ແຈ້ງຂ່າວດີເພີ່ມເຕີມອີກ ພີ່ນ້ອງເອີຍ. ໂດຍ. ພໍດີວ່າມີທາງພໍ່ບຸນທົງເພິ່ນໄດ້ຝາກເງິນມາໃຫ້ທາງບ່າວໄລເພີ່ມອີກເນາະ. ໂດຍ. ໄວ້ຊື້ເຄື່ອງເຮືອນເຄື່ອງຊານຂອງນ້ອງເພິ່ນນີ້ແຫຼະເນາະ ຝາກມາອີກ 6 ລ້ານ. ໂອ້. ໂດຍ. 6 ລ້ານກັບ 4 ແສນເນາະ 6 ລ້ານກັບ 4 ແສນ. ໂດຍ. ພໍ່ເພິ່ນບອກວ່າຝາກມາປະໄວ້ ປະໄວ້ຊື້ເຄື່ອງຊື້ຂອງນີ້ແຫຼະເນາະ. ໂດຍ. ຢ້ານມັນບໍ່ພໍເພິ່ນວ່າເນາະ ຝາກມາເພີ່ມເຕີມ ຢ້ານມັນບໍ່ພໍໃນເຮືອນໃນຊານຂອງນ້ອງອຶ່ງເພິ່ນນີ້ແຫຼະເນາະ. ໂດຍ. ແຕ່ວ່າຄັນມັນເຫຼືອແຫຼະ ບ່າວໄລກໍຍັງບໍ່ຮູ້ວ່າທາງພໍ່ເພິ່ນຊິໃຫ້ຊື້ຫຍັງ ຫຼືວ່າຊ່ອຍໃຜ ກະດຽວບ່າວໄລຊິຖາມທາງພໍ່ເພິ່ນອີກທີເນາະ. ໂດຍ. ຄັນມັນເບິດແລ້ວກໍຄືຈົບເນາະ ພີ່ນ້ອງ. ໂດຍ. ຄັນບໍ່ເບິດແລ້ວກໍທາງບ່າວໄລຊິໄດ້ແຈ້ງທາງພໍ່ເພິ່ນອີກເທື່ອໜຶ່ງ ເພາະວ່າພໍ່ເພິ່ນບອກມາແນວນີ້ ພີ່ນ້ອງ. ໂດຍ. ໃຫ້ເອົາໄວ້ໄປສົມທົບເຮືອນນ້ອງອຶ່ງຄືເກົ່າຫັ້ນແຫຼະ ເພິ່ນນະເນາະ. ຄັນ ໂດຍ. ຢ້ານມັນບໍ່ພໍເພິ່ນນະ ກໍເປັນທາງພໍ່ບຸນທົງຄືເກົ່າ. ໂດຍ. ເພິ່ນຝາກມາອີກ 6 ລ້ານເນາະ. ຖືວ່າເປັນໂຊກກ້ອນໃຫຍ່ເລີຍ. ແມ່ນ. ຟັງເພງມ່ວນໆ ແລ້ວກໍມາຟັງຂ່າວດີນຳຕໍ່. ໂອ້ ເນາະ ມື້ນີ້ແຮັບປີ້ຫຼາຍ ມື້ນີ້ ແຮັບປີ້ເນາະ. ຫວັງວ່າພໍ່ແມ່ພີ່ນ້ອງທີ່ເບິ່ງນຳກັນກໍຊິແຮັບປີ້ໄປນຳກັນເດີ. ໂດຍ. ມື້ນີ້ມີແຕ່ເລື່ອງດີໆເນາະ. ໂດຍ. ກໍຖືວ່າຂໍໃຫ້ມີແຕ່ສິ່ງດີໆເຂົ້າມາ. ທາງພໍ່ເພິ່ນກໍຝາກມາໄດ້ 3-4 ມື້ແລ້ວລະພີ່ນ້ອງເອີຍ. ໂດຍ. ແຕ່ວ່າທາງບ່າວໄລກໍຍັງບໍ່ທັນໄດ້ແຈ້ງເພິ່ນ. ໂດຍ. ໄດ້ແຈ້ງນ້ອງເພິ່ນເນາະ. ໂດຍ. ກະມື້ວານນີ້ກໍບໍ່ໄດ້ມາ. ເປັນໄຂ້ບໍ່? ເປັນໄຂ້. ກັບໄປນີ້ກໍຢ້ານໄດ້ໄປສີດຢາອີກຢູ່ນີ້ພີ່ນ້ອງເອີຍ. ໂດຍ. ເປັນໄຂ້ແຮງ ໄອນະ ບໍ່ແມ່ນໄຂ້ ໄອ. ໂດຍ. ມັນເມື່ອຍເຈັບເບິດນີ້ໜ້າທ້ອງ. ໂອ້ ໄອ ເມື່ອຍແລ້ວ ໄອເດ້ ເຮົາໄອ. ແມ່ນ. ຈະເປັນເງິນທາງພໍ່ບຸນທົງ ທ່ານເກົ່າທ່ານເດີມຫັ້ນແຫຼະເດີ ທີ່ເພິ່ນໄດ້ຝາກມາຊື້ເຄື່ອງຊື້ຫຍັງຕອນນັ້ນທີ່ວ່າ 10 ລ້ານຫັ້ນແຫຼະເນາະ. ໂດຍ. ເພິ່ນກໍໄດ້ຝາກມາເພີ່ມເຕີມອີກ 6 ລ້ານ 6 ລ້ານປາຍ 6 ລ້ານກັບ 4 ແສນເນາະ. ມີແຕ່ວ່າໃຫ້ນ້ອງຝາກຂອບບຸນຂອບຄຸນທາງພໍ່ບຸນທົງເພິ່ນແດ່ເດີ. ໂດຍ. ໂດຍ ເອົາ ຂອບບຸນຂອບຄຸນພໍ່ບຸນທົງ ໃຫ້ເຈົ້າຢູ່ ຢູ່ດີມີແຮງ ຝາກເງິນມາໃຫ້ນ້ອງອຶ່ງນ້ອງຕັນ ເຈົ້າສຸກມຸ່ງປາດຖະໜາ ໃຫ້ເຈົ້າ ຢູ່ດີມີແຮງ ໄປໃສມາ ລວຍ. ເອົາ ເອົາຄົນລະເທື່ອກໍໄດ້. ເຮົາເວົ້າກ່ອນ. ເອົາຄົນລະເທື່ອ. ໂອເຄ. ຂອບບຸນຂອບຄຸນ ຍົກມືຂຶ້ນ. ພໍ່ບຸນທົງ ໃຫ້ຢູ່ດີມີແຮງ ຝາກເງິນມາໃຫ້ນ້ອງອຶ່ງນ້ອງຕັນເຮັດເຮືອນ ໃຫ້ເຈົ້າຢູ່ດີມີແຮງ ໄປໃສມາໃສໃຫ້ຄົນຮັກຄົນແພງ. ສາທຸ. ສາທຸເນາະ. ເອົາ ນ້ອງຕັນ. ຂອບຄຸນເດີພໍ່ ຍົກມືຂຶ້ນ ນ້ອງອຶ່ງ. ທີ່ຊ່ອຍນ້ອງອຶ່ງນ້ອງຕັນ ໃຫ້ເຈົ້າຢູ່ດີມີແຮງ ໃຫ້ເຈົ້າສົມມຸ່ງປາດຖະໜາເດີ ພໍ່ບຸນທົງເດີ ໃຫ້ ໃຫ້ເປັນຮົ່ມໂພຮົ່ມໄຊນຳລູກນຳຫຼານເດີ ສາທຸ ສາທຸເນາະ. ເອົາ ທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ບຸນທົງ ໂດຍ ມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ບຸນທົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆເດີເນາະ. ສາທຸ ສາທຸ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ໂດຍ ທາງບ່າວໄລກະຊິໄດ້ອອກເມືອກ່ອນບັດນີ້ພີ່ນ້ອງ ໂດຍ ມັນຄ່ຳມັນມືດແລ້ວເນາະ. ຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາເດີ ໂດຍ ພີ່ນ້ອງເດີ ສະບາຍດີເດີ ສະບາຍດີເນາະ. ໄປພີ່ນ້ອງ ບາຍບາຍ ບາຍ.